ໃຊ້ອິນເຕີເນັດເປັນເຄື່ອງມື ໃຊ້ການປາກການເວົ້າເປັນການສື່ສານ. ຕັ້ງແຕ່ກ່ອນບັກສີສະຫວາດ ແກ້ວບຸນພັນ ມັນຊິໄປສົ່ງຂ່າວໃຫ້ຫົວໜ້າມັນ ໃຫ້ໄກສອນຢູ່ຊຽງຂວາງຊຳເໜືອ ມັນຍ່າງຈາກວຽງຈັນ 3 ເດືອນຫາ 7 ເດືອນ. ລຸງ ຄູ່ມື້ນີ້ລຸງໄປສົ່ງຂ່າວໃຫ້ພວກເຈົ້ານະ ໃຊ້ເວລາ 3 ເຊີເກິນ ບໍ່ແມ່ນຫວາ? ບໍ່ແມ່ນວ່າພວກເຈົ້າບໍ່ຈັກວ່ານີ້ນະ. ລຸງໄປສົ່ງຂ່າວພວກເຈົ້າ 3 ເຊີເກິນ ທຸກມື້ຕ້ອງສົ່ງຂ່າວໃຫ້ພວກເຈົ້າໄດ້ຍິນ. ແຕ່ວ່າຖາມວ່າພວກເຈົ້າຊິເຂົ້າໃຈບໍ່ລະ? ຊັ້ນບັກສີສະຫວາດ ແກ້ວບຸນພັນ ມັນໄດ້ເປັນນາຍົກ ໄດ້ເປັນປະທານປະເທດ ມັນເອົາໜັງສືເອກະສານຈາກໂຮຈິມິນ ຈາກທາດພະນົມ ຈາກນະຄອນພະນົມ ໄປສົ່ງໃຫ້ແນວໜ້າຂອງມັນຢູ່ຊຽງຂວາງຊຳເໜືອ. ເອກະສານລັບເດ້ ມັນຍ່າງ 7 ເດືອນໄດ້ 3 ເດືອນຫາ 7 ເດືອນ ມັນຍ່າງນຳຈົດໝາຍນັ້ນໄປໃຫ້ຫົວໜ້າມັນນະ. ມັນຄ່ອຍຍ່າງໄປຕາມປ່າຕາມດົງ ຕາມບ້ານຕາມຊ່ອງ. ຄັນຊິຍ່າງອອກມາຕາມທາງ ມັນຢ້ານຖືກລະເບີດ. ແຕ່ລຸງສຸນທະລາມີອະພິນິຫານຜູ້ເຈົ້າ ປາກປັບ ເຖິງຫູພວກເຈົ້າປັບໂລດ. ສະບາຍດີ ສະຕີເວັນ. ບາງເທື່ອພວກເຈົ້າເວົ້າຖືກ ສະຕີເວັນ ເຈົ້າໄປເວົ້າຕໍ່ໄປ ເຮີ້ຍ ມາຟັງລຸງສຸນທະລາມີປະໂຫຍດໃດ໋. ຜູ້ນັ້ນກໍໄປບອກ ໄປຟັງລຸງສຸນທະລາມີປະໂຫຍດໃດ໋ ລາວເວົ້າຖືກໃດ໋ ລາວມີເຫດຜົນໃດ໋ ຄິດທາງບວກໃດ໋ນີ້ນະ. ເຫັນບໍ່? ຖ້າລຸງຊິໄປນອນຖ້າໂທດ ໂອ້ຍ ຍ້ອນລະບົບ ຍ້ອນລະບອບ ຢູ່ນີ້ແຫຼະ ເຮົາທົນຢູ່ນີ້ແຫຼະ ເງິນເດືອນກໍບໍ່ໄດ້ ໃຊ້ແຮງງານຟຣີ ເຂົ້າກໍກິນແບບທຸກແບບຍາກ ຢາປົວພະຍາດກໍບໍ່ມີ ຊ້ຳບໍ່ໜຳດ່າທຸກມື້ທຸກມື້ ດ່າວ່າເປັນນັ້ນເປັນນີ້ ຈຳແນກຢູ່ທຸກມື້ວ່າເປັນປະຕິການ ເຮັດແບບນັ້ນເປັນປະຕິການ ເຮັດແບບນີ້ເປັນປະຕິການ ເຮັດແບບນັ້ນເປັນຈັກກະພັດ ເຮັດແບບນັ້ນເປັນ CIA ຢູ່ຫັ້ນແຫຼະ ຫາເລື່ອງຢູ່ຫັ້ນແຫຼະ ໃສ່ຄວາມຢູ່ນັ້ນແຫຼະ. ແຕ່ຂ້າພະເຈົ້າລຳຄານແລະຢູ່ບໍ່ໄດ້ ຕ້ອງໜີ. ຄັນຕ້ອງໜີເຮັດແບບໃດ? ຄັນຕ້ອງໜີແລ້ວເຮັດແບບໃດ? ຂ້າມນ້ຳຂອງມາ ດຸນດັນມາ ອົດທົນຢູ່ເມືອງໄທ 5 ປີ ໄດ້ໄປຕົກຮອດອາເມລິກາ ການາດາແລ້ວ ຢຸດຢູ່ເທົ່ານັ້ນບໍ່? ບໍ່. ຕ້ອງເຮັດວຽກທຳງານຂ້າມວັນຂ້າມຄືນ ຕ້ອງດີ້ນລົນ ໃຫ້ລູກໄດ້ໄປຮັບການສຶກສາລະດັບສູງ. ມາເບື້ອງຕົ້ນ ເລົ່າຫຼາຍເທື່ອແລ້ວ ພວກເຈົ້າຈົນຊິເບື່ອແລ້ວແຫຼະ. ໃນຄອບຄົວບໍ່ມີໃຜໄດ້ພາສາຈັກຄົນ ມີແຕ່ຂ້າພະເຈົ້າຄົນດຽວ parle français English ກໍໄດ້ເລັກນ້ອຍ. ເຂົາຖາມວ່າ Can you speak English? Yes, a little. ເຫັນບໍ່? Parle français? Oui, très bien. ບອກເຂົາ ເຂົາກໍຊື່ນຊົມເດ້. ດຽວນີ້ລູກເກັ່ງກວ່າ ຕັ້ງແຕ່ກີ້ລູກຮຽນນຳເຮົາ ເຮັດວຽກເຮັດງານ ສົ່ງລູກໄປຮຽນຈົບມັດທະຍົມ ຊິອອກມາເຮັດການ. No, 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 no. ລູກຕ້ອງໄປຮຽນຕໍ່ມະຫາໄລ ຮຽນຕໍ່ມະຫາໄລໃຫ້ຈົບ ໄປເອົາວີຊາພິເສດ ໃຫ້ມັນຈົບດັອກເຕີ ໄປຈົບປະລິນຍາ ປະລິນຍາໂທ ພໍ່ຊິໄປເຮັດການມາລ້ຽງພວກເຈົ້າ. ນັ້ນ ຖ້າເຈົ້າຊິນອນຢູ່ເສີຍໆ ມັນຊິໄດ້ບໍ່? ເຈົ້າຢູ່ໃນແຜ່ນດິນຈ່ອຍ ເຈົ້າຢາກຕັ້ງຄືພະມ້າ ຂ້ອຍກໍບອກແລ້ວເດ້ ໃຫ້ພວກເຈົ້າໄປຫາພວກພະມ້າ ໃຫ້ເຈົ້າໄປຫາໄຊຍະບູລີ ເຂົາສູ້ກັນຢູ່ຫັ້ນ ໃຫ້ເຈົ້າໄປຫາເມືອງປາກທາ ເມືອງແບງນັ້ນ ບ່ອນໃດເຂົາສູ້ກັນນະ ໄປກຳອາວຸດນຳເຂົານະ ໄປ. ຄັນພວກເຈົ້າຢາກສູ້ແບບອາວຸດ ຂ້ອຍກໍໄດ້ບອກພວກເຈົ້າຢູ່ເດ້. ເຂົາເລີ່ມຕົ້ນແລ້ວ ຈຸດຊະນວນໃຫ້ແລ້ວ ຊິເວົ້າຢູ່ຊື່ໆເຮັດຫຍັງ? ຖ້າຂ້ອຍເປັນໜຸ່ມຄືເຈົ້ານັ້ນ ໂອ້ຍ ຂ້ອຍຊິຢູ່ລ້າໆບໍ່? ອັນນີ້ຂ້ອຍເກືອບ 80 ແລ້ວ 70 ປາຍແລ້ວ 73 ແລ້ວ ຂ້ອຍອອກມາເວົ້າໃຫ້ພວກເຈົ້າເຂົ້າໃຈ ເປັນພວກທິດສະດີໃຫ້ພວກເຈົ້າ ເປັນຫຼັກໃຫ້ພວກເຈົ້າ. ຖ້າບ້ານເມືອງມັນມີເຄື່ອນໄຫວຢູ່ພຸ້ນ ຂ້ອຍກໍເປັນປາກເປັນສຽງໃຫ້ເຈົ້າຢູ່ໃນຕ່າງປະເທດ ໄປຫາສະຫະລັດອາເມລິກາ ໄປຫາການາດາ ໃຫ້ເຂົາຊ່ວຍເຫຼືອ. ແຕ່ຕອນນີ້ພວກເຈົ້າບໍ່ທັນມີຫຼັກມີຕອນ, ພວກເຈົ້າບໍ່ທັນສູ້. ຖ້າພວກເຈົ້າສູ້, ເຈົ້າຈະໄດ້ອາໄສລຸງສຸນທະລາ. ລຸງສຸນທະລາຂໍການຊ່ວຍເຫຼືອລັດຖະບານການາດາ, ເຂົາກໍຊ່ອຍ. ນີ້ ນີ້ແຫຼະຄວາມຄິດ. ທຸກສິ່ງທຸກຢ່າງເຮົາຕ້ອງພັດທະນາໂຕເອງ. ຢາກໄປອາເມລິກາເດ້ພໍ່ໃຫຍ່. ສ່ວນຫຼາຍໄປແຕ່ໄທ, ຢາກໄປຮຽນເດ້. ພວກເຈົ້າຕ້ອງສ້າງສະຖານະການ, ພວກເຈົ້າຕ້ອງລວມໂຕກັນ ເຮັດດີ ແລະ ອາເມລິກາເອົາໄປໄດ້ງ່າຍໆ. ຖ້າພວກເຈົ້າເປັນຂະບວນການຕໍ່ສູ້ນະ, ເຂັ້ມແຂງນະ, ຈັກໜ່ອຍອາເມລິກາເຂົາມາເອງດອກ, ເຂົາມາເອົາເອງ. ເຫັນບໍ່? ປະທານາທິບໍດີປະເທດຊີເຣຍ, ຕີນຖີບບັກບາຊາ ອາຊາດລົງຈາກອຳນາດແລ້ວ, ຂຶ້ນມາເປັນປະທານາທິບໍດີເອງ. ປະທານາທິບໍດີທຳໄປວານນີ້, ຈັບມືຖືແຂນລົງຊິມາສ້າງຊີເຣຍ ແລ້ວປົດເລື່ອງການລົງໂທດຈາກຜູ້ກໍ່ການຮ້າຍ, ເຂົາຫາວ່າເປັນຜູ້ກໍ່ການຮ້າຍ. ດຽວນີ້ກາຍມາເປັນປະທານາທິບໍດີອັນມີກຽດ, ອັນຊົງກຽດ. ປ່ຽນທັດສະນະຄະຕິມາເປັນໄດ້. ເຫັນບໍ່? ເຈົ້າເຫັນແລ້ວບໍ່? ອີຕາທຳໄປປົດເລື່ອງລັອກ ເລື່ອງການລົງໂທດດ້ານເສດຖະກິດ, ເປີດຄ້າຂາຍ, ເຈລະຈາຜ່ານຕຸກີ, ເຈລະຈາຜ່ານກາຕາ, ປະເທດກາຕາໜູນເງິນ, ຊື້ຍົນໃຫ້ 210 ລຳ, ມອບຍົນໃຫ້ອີກ, ຍົນພະທີ່ນັ່ງໃຫ້ອີກ. ພຸ້ນ ເຈົ້າເບິ່ງແມ້ ເຂົາບໍ່ໄດ້ຄິດຢູ່ບ່ອນເກົ່າໃດ໋, ເຂົາຄິດກ້າວໜ້າໃດ໋. ດັ່ງນັ້ນ ຄຸນທອງຈ່ອຍຕ້ອງຄິດທີ່ມັນບວກ, ຟັງຄົນອື່ນ. ຄັນລຸງສຸນທະລາມາເວົ້າຢູ່ນີ້ນະ, ຖ້າລຸງສຸນທະລາບໍ່ໄດ້ເປັນອາຈານນະ, ບໍ່ໄດ້ເປັນຄົນປະສົບການນະ, ລຸງສຸນທະລາຊິກ້າເວົ້າໃຫ້ພວກເຈົ້າຟັງຫວາ? ຢຽບຟ້າຢຽບໝອກມາອ້ອມໂລກນີ້ໄປອ້ອມທີບແລ້ວ, ເຫັນແນວໃດມັນເປັນແລ້ວ, ຈັ່ງມາບອກໃຫ້ພວກເຈົ້າປ່ຽນໃຈ, ມາບອກໃຫ້ພວກເຈົ້າເຫັນທາງອອກ, ໃຫ້ສະໜັບສະໜູນກັນ. ລູກຫຼານຢູ່ໃນປະເທດຕ້ອງປ່ຽນໃຈ, ຢ່າໄປຊົນປີກພວກຜະເດັດການ, ຢ່າໄປເປັນຂີ້ຂ້າຜະເດັດການຄອມມິວນິດອີກຕໍ່ໄປ. ນີ້ ກໍຢາກເວົ້າຍາກຈັກໜ່ອຍ, ເພາະວ່າບໍ່ມີຄວາມຮູ້, ຈົນປັນຍາອັບປັນຍາ, ຢາກຍາກຈັກໜ່ອຍໃດ໋, ຢາກຮຶກຈັກໜ່ອຍ, ຢາກປຶກຈັກໜ່ອຍໃດ໋. ສະໄໝເປັນນັກຮຽນນຳກັນ, ມີໝູ່ນຳກັນຫົກຄົນ, ຫຼິ້ນນຳກັນ, ຍິງບັ້ງກະໂພກນຳກັນ, ໄລ່ເຕະກັນ, ໝູ່ນຳກັນຫົກຄົນ. ຂ້າພະເຈົ້າຕອນນັ້ນມີອາໂປໂລຂຶ້ນດາວທຽມ, ອາໂປໂລ 11. ເຮີ້ຍ ສູ ເຫັນບໍ່ ອາໂປໂລມັນເວົ້າແຕ່ເທິງລົງມາຮອດລຸ່ມ ເຂົາໄດ້ຍິນນະ. ແຕ່ເຮົານີ້ເອົາສາຍໄມມາຕໍ່ເວົ້າກັນ ອາໂລ ອາໂລນີ້ ມັນໄດ້ຍິນກັນໄດ໋ນີ້ນະ. ຕໍ່ໄປນີ້ນະ ເຂົາຊິເວົ້າກັນຂ້າມທະວີບຂ້າມໂລກໄດ້ໃດ໋. ໝູ່ຂ້າພະເຈົ້າຫ້າຄົນນັ້ນດ່າຂ້າພະເຈົ້າ, ບັກຜີບ້າ, ມຶງຂີ້ຄຸຍ, ມັນຊິເປັນໄປໄດ້ແນວໃດວ່າຊັ້ນ. ບ້າ, ຂະໜາດເຂົາຢູ່ດາວທຽມນະ ເຂົາເວົ້າກັນຄົນຢູ່ລຸ່ມໄດ້ຍິນນີ້, ສະແດງວ່າຕໍ່ໄປເຂົາຕ້ອງພັດທະນາໃຫ້ມັນເປັນໄປໄດ້. ມາຮອດການາດາທຳອິດ, ໃນເມືອງໄທນີ້ໂທລະສັບກັນຍາກຊິມີບ້ານນອກຫັ້ນນະ, ມືຖືກໍບໍ່ມີ. ການາດານີ້ມາເຮືອນແຕ່ລະເຮືອນມີໂທລະສັບຢູ່ ແຕ່ລຸ້ນແກ່ງເອົາກິ້ງກິ້ງຫັ້ນນະ. ອີກຕໍ່ມາໃຊ້ໄຮ້ສາຍ, ອີກຕໍ່ມາໃຊ້ໂທລະສັບໂມໂຕໂຣລາ ໂຊນີ. ວ້າຍ ຊື້ມາຂັດຕິດແອວນີ້ກໍວ່າຍອດມັນແລ້ວ, ເທ່ແລ້ວ. ຂ້າພະເຈົ້ານີ້ຕິດໂລດແຫຼະ, ມີເງິນເດ້, ໄປອາເມລິກາຂັດຕິດແອວໂລດ. ບາດໂທລະສັບມາເທົ່າໃດ? 300 ຫຼຽນມັນເອົາ, ບໍ່ສົນ ຈ່າຍ, ມີເງິນເດ້. 300 ຫຼຽນການາດາຈ່າຍ, ໄປທິດດຽວ 300, ໂທລະສັບກັນໄດ້ສະບາຍ, ໄປໃສລັດໃດ. ອີກຕໍ່ມາ ທຸກຄົນມີໂທລະສັບ, ເບິ່ງໜ້າກັນໄດ້ຢູ່ເມືອງລາວບາດນີ້. ເອົ້າ ນີ້ໃດ໋ ມໍ່ໆມານີ້ໃດ໋ ບໍ່ຈັກປີມານີ້ນະ ເວົ້າກັນກັບພໍ່ແມ່ພີ່ນ້ອງຢູ່ເມືອງລາວ ສະບາຍດີສຸເຈົ້າ ເຫັນໜ້າເອີຍ. ຕໍ່ໄປແຊັດກັນອີກ ຕໍ່ໄປມາເວົ້າເລື່ອງຟັງຂ່າວສານອີກ. ລຸງຄຶດໄດ້ຈັດການທີວີອອກຜ່ານຢູທູບທັນທີ. ຕັ້ງແຕ່ກີ້ເວົ້າເລື່ອງແພວທອກ ດ່າກັນຢູ່ໃນແພວທອກເລື່ອງການເມືອງບໍ່ເຫັນໜ້າ. ເລີ່ມຕົ້ນຈັ່ງຊັ້ນພີ່ນ້ອງ ແຕ່ລຸງບໍ່ຢຸດ. ຈາກແພວທອກມາສູ່ຢູທູບ ມາສູ່ທີວີອານາລັອກ ເຮັດເບິດ. ແພງແມ່ນບໍ່ ອາມິໂກ? ເທ່ຂັດສະແອວ. ແຕ່ຕອນນີ້ ໂອ້ຍ ບໍ່ຢາກຂັດແລ້ວ. ໂທລະສັບອັນນີ້ກໍຖິ້ມຫັ້ນຖິ້ມນີ້ແຫຼະນີ້. ເຫັນໜ້າ ເຫັນບໍ່ພວກເຈົ້າ? ຂ່າວຢູ່ໃສກໍເຫັນໜ້າເບິດ. ຖືອັນນ້ອຍໆນີ້ໄປຮູ້ຂ່າວທົ່ວໂລກ, ຢູ່ໃນເຮືອພຸ້ນກໍຟັງໄດ້. ຢູ່ກາງທະເລພຸ້ນກໍຟັງໄດ້. ຂ້າພະເຈົ້າຂ່າວສານມາພວກທ່ານນະ, ຂ້າພະເຈົ້າຢູ່ກາງທະເລພຸ້ນ ບໍ່ມີພິດມີດອນ, ບໍ່ເຫັນຝັ່ງເຫັນຝາ. ສົ່ງສັນຍານຈາກທະເລມາໃຫ້ພວກເຈົ້າຟັງໄດ໋. ຕ້ອງຈ່າຍເງິນໄດ໋. ຈ່າຍເທົ່າໃດ? 200 ໂດລາ ຖ້າຢູ່ໃນເຮືອ, ເພີ່ມອີກມື້ລະ 10 ໂດລາ ຖ້າອອກໄປນອກດອນ. ຈ່າຍເພື່ອໃຫ້ພວກເຈົ້າໄດ້ຍິນສຽງ. ນີ້ ເຫັນບໍ່ຄວາມກ້າວໜ້າຂອງເຂົາ? ມັນພັດທະນາໄປເລື້ອຍໆ. ຕັ້ງແຕ່ກ່ອນເຂົາເອົາຍົນບັກໃຫຍ່ໄປຖິ້ມລະເບີດ B-52 ເຂົາເອົາຍົນ T-28 ໄປຖິ້ມລະເບີດ. ດຽວນີ້ຄົນຢູເຄຣນມີຄົນໜຶ່ງມັນຄິດໄດ້. ບັກປູຕິນ ມຶງເອົາທະຫານເຂົ້າມາລົບປະຊາຊົນເນາະ. ເຮັດແນວໃດຊິສູ້ບັກປູຕິນໄດ້? ມັນມີລົດຖັງ. ແມ່ນຫຍັງຊິສູ້ລົດຖັງໄດ້? B-40 ລູກລະເບີດ. ເຮັດແນວໃດຊິເອົາໄປຖິ້ມໃສ່ຫົວມັນໄດ້? ເຮົາບໍ່ມີຍົນມີຍານ, ຍົນມັນກໍຖິ້ມລະເບີດໃສ່ເບິດແລ້ວ. ມີບັກຫຼິ້ນເກມບັກໜຶ່ງ ເກມເມີ, ມັນຄິດໄດ້, ມັນເກັ່ງເລື່ອງເອົາໂດຣນບິນນັ້ນ, ມັນໄປແຂ່ງລົດໂດຣນບິນ. ແມ່ນແຫຼະ ອາມິໂກ, 400 ໂດລາຕໍ່ເດືອນໄດ້ຕ້ອງຈ່າຍ, ແຕ່ເຮົາມີປັນຍາຈ່າຍແມ່ນບໍ່ ອາມິໂກ? ຫຼັງຈາກນັ້ນພີ່ນ້ອງ, ຄົນຢູເຄຣນເອົາ B-40 ມັດຕິດໂດຣນນ້ອຍໆ ຂອງຫຼິ້ນເດັກນ້ອຍຫັ້ນນະ, ອັນລະ 1,000 2,000 ດອນຫັ້ນນະ, ບິນຕືດຂຶ້ນໄປ 2,000 ແມັດ 500 ແມັດ, ສັກລົງມາໃສ່ລົດຖັງ ຕູມ ຄໍຂາດ ຫົວກຸດ. ລົດຖັງ T-90 ຣັດເຊຍເສັດ. ຕໍ່ໄປກໍລັດຖະບານກໍຍັງບໍ່ໄດ້ໃຫ້ຄວາມສຳຄັນປານໃດເດ້. ລັດຖະບານເຊເລັນສກີໃນຕອນນັ້ນຍັງບໍ່ໄດ້ຮູ້ຈັກວ່າໂດຣນມີປະໂຫຍດ, ຍັງຊິຂໍລົດຖັງມາ, ຍັງຊິຂໍປືນໃຫຍ່ມາເພີ່ມ. ລຸງເຮັດເບິດ, ແຕ່ປະເທດລາວກໍຍັງຄືເກົ່າ. ເອົ້າ, ສັນດານມັນຍັງຄືເກົ່າ, ມັນກໍຄືເກົ່າ. ຖ້າພວກເຈົ້າຄິດປ່ຽນ, ມັນກໍປ່ຽນ. ມັນບໍ່ແມ່ນມັນຊິປ່ຽນໄດ້ມື້ໜຶ່ງຍາມດຽວໃດ໋. ພວກປະຕິວັດນີ້ ກ່ອນມັນຊິມາໄດ້ອຳນາດນີ້ ມັນໃຊ້ເວລາຢູ່ປ່າ 30 ປີເດ້ພວກເຈົ້າ. ພວກຄອມມິວນິດມັນຢູ່ປ່ານີ້ 70 ປີເດ້ພວກເຈົ້າ. ລຸ້ນໜຶ່ງໃດ໋. ຖ້າຕອນນີ້ພວກເຈົ້າເລີ່ມຕໍ່ສູ້, ລູກພວກເຈົ້າ, ຫຼານພວກເຈົ້າ, ເຫຼນພວກເຈົ້າ ກໍຊິຖືກປົດແອກແລ້ວ. ແມ່ນບໍ່ລະ? ພວກເຈົ້າຊິຖຽງເພື່ອເສຍເວລາອີ່ຫຍັງ? ຖ້າເຈົ້າບໍ່ຢາກພັດທະນາ, ລຸງເຮັດທຸກຢ່າງກໍເພື່ອພວກເຈົ້າ. ລຸງກໍສະໜຸກໄປດ້ວຍ. ລຸງບໍ່ໄດ້ແບກໄດ້ຫາມເດ້. ລຸງບໍ່ໄດ້ເຈັບໄດ້ປວດຄືພວກເຈົ້າໃດ໋. ແຕ່ລຸງເວົ້າຄວາມຈິງໃຫ້ພວກເຈົ້າຟັງ, ພວກເຈົ້າຟັງໄດ້ເຂົ້າໃຈ, ເຂົ້າໃຈກໍເຂົ້າໃຈ, ບໍ່ເຂົ້າໃຈກໍຂໍໂທດນຳ. Sorry. ຖ້າພວກເຈົ້າເຂົ້າໃຈກໍສະແດງວ່າມີຄວາມຮູ້. ລຸງນີ້ນະ, ເຂົາບໍ່ບອກກໍຍັງໄປຈ້າງຮຽນເພື່ອຢາກຮູ້. ແຕ່ເຮົາມາຮຽນຟຣີນີ້ນະ ມັນດີໃດ໋ນະ. ຂ້ອຍຈະບໍ່ຖຽງພວກເຈົ້າຕໍ່ໄປ, ເວົ້າສ່ຳນີ້ພວກເຈົ້າກໍຊິເຂົ້າໃຈແລ້ວ. ການສຶກສາມັນໄດ້ຈ້າງຮຽນໃດ໋, ແຕ່ອັນນີ້ຮຽນຟຣີ, ເວົ້າໃຫ້ຟັງຟຣີ, ເລົ່າໃຫ້ຟັງຟຣີ. ໃຫ້ຟຣີທັງນັ້ນ.